ຈັບດີໆໄດ໋ ມັນເບົາເນາະ ໄຄແນ່. ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ມາພົບພໍ້ກັບນ້ອງລາຕີເດີພີ່ນ້ອງເດີ ຊ່ວງແລງໆເນາະ ຢູ່ບ້ານແມ່ຕູ້ຄຳເພິ່ນຄືເກົ່າພີ່ນ້ອງເອີຍ. ຜູ້ແມ່ເຖົ້າເພິ່ນກະຂົນໄມ້ໄປໂຮມກັນເນາະ ເພາະວ່າມື້ນີ້ເພິ່ນຊິຂົນໄມ້ເມືອເຕົາຖ່ານ ພໍດີຂົນໃສ່ລົດພໍ່ເຖົ້າຄູນເພິ່ນຫັ້ນແຫຼະພີ່ນ້ອງ ເພາະວ່າເຊົ້ານີ້ເພິ່ນຢືມລົດພໍ່ເຖົ້າໄປເອົາອັນເສົາຫ້ອງນ້ຳເນາະ ມາໄວ້ຕັ້ງເຮັດບ່ອນຕັ້ງແທ້ງຫັ້ນນະ. ທາງຊ່າງກໍລົງມືເຮັດວຽກຄືເກົ່າພີ່ນ້ອງ ເປີດພາບມາກະ ເພິ່ນຍິງໄມ້ເຊີລ່າ ຕິດຕໍ່ ໃກ້ຊິແລ້ວແຫຼະພີ່ນ້ອງ ຍັງໜ້ອຍໜຶ່ງເນາະ ເພິ່ນຍິງແລ້ວລຽບຮ້ອຍແລ້ວເນາະ ເຊິ່ງພຸ້ນມາຮອດພີ້ແຫຼະ. ຍັງແຕ່ຂ້າງນັ້ນບາດນີ້ພີ່ນ້ອງເອີຍ. ອາດຈະມີສຽງລົບກວນແດ່ໜ້ອຍໜຶ່ງ ເພາະວ່າເພິ່ນເປີດຈັກເນາະ ເພິ່ນໃສ່ຈັກປັ່ນໄຟ. ກຸນແຈເບື້ອງນີ້ ຈັບຈັ່ງຊີ້ ບໍ່ເອົາມືມາຈັບນີ້ໄວ້ ເອົາໄວ້ ທາງລຸ່ມນີ້ອາດຈະເປັນອັນປ້ານລົມເນາະ ທາງເທິງນີ້ຊິເປັນປ້ານຊາຍຫັ້ນແຫຼະພີ່ນ້ອງ ເພາະວ່າເພິ່ນໃສ່ຄົນລະຊັ້ນກັນເນາະ. ຕົວລຸ່ມເພິ່ນຍິງແລ້ວ ແລ້ວແຕ່ຄາບທ່ຽງພຸ້ນແຫຼະ ອັນນີ້ຊິເປັນຄາບແລງເນາະ ເພິ່ນຍິງໃສ່ລຽບຮ້ອຍ. ຫຍັບອອກໄກໆກ່ອນພີ່ນ້ອງ. ເພິ່ນຍິງໃສ່ລຽບຮ້ອຍເນາະ ສວຍງາມແຮງພີ່ນ້ອງເອີຍ. ບໍ່ຖືກໄມ້ ບໍ່ຖືກໄມ້ ຈະແນມເບິ່ງເຂົາຍິງຢູ່ນີ້ຕິ. ເພິ່ນຊິເອີ້ນວ່າແຜ່ນຫຍັງກໍທີ່ເພິ່ນໃສ່ນະ? ບໍ່ແມ່ນລົບສັງກະສີບໍ່ຊະ? ລົບກໍແມ່ນ. ແຕ່ວ່າເພິ່ນ ແຕ່ເກົ່າເພິ່ນຊິມາໃສ່ລົບຫຼັງຄາເນາະ ເຫັນເພິ່ນຊື້ມາຫຼາຍອັນໄດ໋ພີ່ນ້ອງ. ແລ້ວເພິ່ນເອີ້ນ ເພິ່ນສັ່ງມາພ້ອມກັບອັນອາໂລຊິງເນາະ ສັ່ງມາພ້ອມກັນກັບອາໂລຊິງມຸງຫຼັງຄາແມ່ເຖົ້າ ແມ່ເຖົ້າມັນກໍຢືນເບິ່ງຊາ ຢືນເບິ່ງ. ໄດ້ບໍ່? ເພິ່ນຍໍໃຫ້ຢູ່ລຸ່ມພີ່ນ້ອງ ພາກັນມາຍໍຊ່ອຍ ຈັບດີໆໄດ໋ ມັນເບົາເນາະ ໄຄແນ່ ບໍ່ໜັກຫວາ ເປັນແຜ່ນບາງເນາະພີ່ນ້ອງ ອັນນີ້ ຈະເວົ້າຫຍັງ? ໂອ້ຍ ເອົາຂຶ້ນເທື່ອລະອັນກໍໄດ້ ບໍ່ໃຫ້ລາວຂຶ້ນ ເອົາຂຶ້ນເທື່ອລະສອງ ມັນໜັກໂພດໄດ໋ ມັນໜາຢູ່ໄດ໋ພີ່ນ້ອງເອີຍ. ເອົາຂຶ້ນເທື່ອລະອັນຫັ້ນແລ້ວ ອັນຕະລາຍແລ້ວຂຶ້ນສອງ. ປີ້ງແທ້ເດ້ ບ່ອນລົງນີ້ກໍເນາະ ຊິເອົານຳ ຄ່ອຍໄລ່ເດ້ ງົງເງງົງເງ ນ້ຳໜັກແຮງຫຼາຍຊ້ຳ. ຍັງຈັກແຜ່ນ ຂ້ອຍກໍເອີ້ນບໍ່ເປັນອັນນີ້ ຮູ້ແຕ່ວ່າແຕ່ເກົ່າເພິ່ນຊິມາໃສ່ລົບຫຼັງຄາເນາະພີ່ນ້ອງ ອັນນີ້ ລົບຫຼັງຄາອັນບ້ານ ແຕ່ເກົ່າເພິ່ນຊື້ມາໃສ່ ແຕ່ວ່າບັດນີ້ພັດໃສ່ໄດ້ທຸກຢ່າງ ເຮົາກໍເອີ້ນບໍ່ເປັນ. ແບບວ່າເປັນກອບ ເຮົາອັດແບບຢ້ານຝົນພະເຂົ້າເນາະ ຖ້າວ່າເຮົາບໍ່ໃສ່ອັນນີ້ນະ ຝົນມັນກໍຊິເຂົ້າໄປຕາມໄມ້ອັນນີ້ແຫຼະ ເພິ່ນກໍ ມັນງາມກໍແມ່ນ. ແມ່ນ ມັນຈະງາມ ມັນມີຊົງຂອງມັນເນາະ ວ່າແລ້ວກະ ແມ່ນ ເພາະວ່າສັງກະສີລື່ນອອກມາ ເຮົາບໍ່ໄດ້ຍິງ. ເອີ ມັນຈັ່ງບໍ່ງາມ ມັນຈັ່ງອັນງາມ ມັນລື່ນອອກມາ ມັນຈັ່ງບໍ່ງາມ ວ່າທາງນີ້ກໍແຮງຄັກ ມັນຈັ່ງງາມຫັ້ນແຫຼະ ຖ້າເຮົາບໍ່ໃສ່ຫຼັງຄາມັນກໍເພີງ ເອີ ເພິ່ນໄປໃສ່ທາງນັ້ນຢູ່ເດ້ຫະ. ແມ່ນ ສວຍງາມເດ້ພີ່ນ້ອງ ບາດນີ້ພຸ້ນ ເພິ່ນຍິງລຽບຮ້ອຍເນາະ ຕັ້ງແຕ່ຊ່ວງທ່ຽງພຸ້ນແຫຼະ ຍາມແລງກະ ແມ່ນ ແນມມາແຕ່ໄກກະຊິມີຊົງກວ່າເກົ່າ. ທາງໜ້ານີ້ເພິ່ນກະຕິດລຽບຮ້ອຍເດ້. ຕາເວັນສ່ອງແລ້ວບາດນີ້ ມາຫາແມ່ເຖົ້າເພິ່ນກ່ອນເດີ. ແມ່ເຖົ້າຊິເອົາໄມ້ເມືອເລີຍບໍ່ມື້ນີ້? ເອີ ໄປໜ້ອຍພຸ້ນແຫຼະເນາະ ຈັ່ງຂົນຂຶ້ນລົດໄຖ. ຕັດໄມ້ຄືຊິໄດ້ລົດໜຶ່ງຢູ່ດອກເຮົາວ່າເນາະ. ບໍ່ຫຼາຍບໍ່? ໄດ້ຢູ່ດອກ ໄມ້ເພິ່ນກະເປັນກອງໜຶ່ງພີ່ນ້ອງ. ໜ້ອຍຈັ່ງຊິຂົນຂຶ້ນລົດໄຖ. ຊ່າງເພິ່ນມາເບິ່ງ ມັນຕ້ອງໄດ້ຍິງພີ່ນ້ອງ ກໍເລີຍວ່າເປີດຈັກເນາະ. ເພິ່ນຂຶ້ນຍິງຢູ່ເທິງບໍ່ບາດນີ້? ຂຶ້ນທາງໃນວ່າ. ເອີ ມັນຕ້ອງໄດ້ຂຶ້ນນຳກັນເນາະ. ເອີ ຂຶ້ນທາງໃນຢູ່ ຢືນເກັກຫຼໍ່ຢູ່ເນາະ. ມັນເບິດແດດແລ້ວພີ່ນ້ອງເອີຍ ຊິເບິດແດດແລ້ວ. ສີ່ແຜ່ນເຫຼັກ ແຜ່ນສັງກະສີ ເອີ ສີອະໄລກໍໄມ່ຮູ້. ເອີ ເພິ່ນຊິມາໃສ່ທາງໜ້ານີ້ແຫຼະເນາະ. ເພິ່ນໃສ່ສອງທາງເລີຍ. ພໍດີງາມ. ເອີ ດີໂຕ ຂຶ້ນສອງຄົນພຸ້ນແຫຼະພີ່ນ້ອງ ເພາະວ່າມັນເປັນຂອງໜັກເນາະ. ມື້ນີ້ກໍໄດ້ຂ້າງໜຶ່ງພີ່ນ້ອງ ແລ້ວກະເພື່ອຊິໄດ້ເອົາຂຶ້ນແລ້ວເນາະ ສອງຄົນ. ມື້ອື່ນພຸ້ນແຫຼະ ຍັງໄປຂ້າງນັ້ນອີກ ເພາະວ່າຍາມເຊົ້າເພິ່ນກໍໄດ້ໄປແກ່ເສົາແດ່ ເພິ່ນກໍເຮັດໄປທີລະຂັ້ນຕອນໃຫ້ແລ້ວ ແລ້ວກະຍັງທາສີຕິດກະເບື້ອງຫັ້ນແຫຼະພີ່ນ້ອງ ສ່ຳນັ້ນແຫຼະເນາະ ຄ່ອຍເຮັດໄປ. ເຂົ້າຕາເວັນ. ໃກ້ຊິແລ້ວແລ້ວພີ່ນ້ອງ ບາດນີ້ເນາະ ຄ່ອຍຄ່ຳລົງແລງແຫຼະ ເພິ່ນກະຍັງອີກແຜ່ນໜຶ່ງເນາະ ຂ້າງນັ້ນແຫຼະ. ອັນນີ້ເພິ່ນຊິຍິງທັບໄມ້ເຊີລ່າເນາະ ເພື່ອບໍ່ໃຫ້ຝົນເຂົ້າໄປໃນຫັ້ນແຫຼະພີ່ນ້ອງ. ສ່ວນຫຼາຍແບບເຮົາບໍ່ຍິງໃສ່ທັບກະ ເວລາຝົນຕົກ ຫຼືວ່ານ້ຳມັນກະຊິໄຫຼເຂົ້າໃນເຮືອນເນາະ. ຍັງອີກແຜ່ນໜຶ່ງ ທາງນັ້ນກະອາດຈະເປັນມື້ອື່ນເຊົ້າເນາະ ວ່າມັນຄ່ຳແລ້ວເດ້. ສວຍງາມຢູ່ພີ່ນ້ອງເນາະ ເພິ່ນກະໄດ້ ທາງນີ້ກະແລ້ວແຫຼະ. ທ້ອງຟ້າກະໄດ້ ເບິດຝົນແລ້ວພີ່ນ້ອງເອີຍ. ແຕ່ວ່າມີນີ້ພາຍຸແລ້ວມານີ້ເນາະ ຊ່ວງນີ້ ວ່າຊິຖ້າຂົນໄມ້ຊ່ອຍແມ່ເຖົ້າເພິ່ນກ່ອນຈັ່ງຊິເມືອ ເພາະວ່າເພິ່ນຊິຂົນໄມ້ເມືອເຕົາຖ່ານເນາະ ຂົນໄມ້ເມືອຊ່ອຍເພິ່ນ. ອ້າຍວັນທອງຊິໄປສົ່ງ ວ່າລຸງສົມບັດເພິ່ນມາແຕ່ວຽກບໍ່ນະ ເພິ່ນແວ່ມາຫຼິ້ນເນາະ ແວ່ມາຫາແມ່ເຖົ້າ. ຕາເວັນພີ່ນ້ອງເອີຍ ຕາເວັນກະຊິເລີ່ມຕົກດິນແຫຼະ. ຕ້ອງໄດ້ຂຶ້ນສອງຄົນເນາະ ເພາະວ່າຈັບຊ່ອຍກັນເດ້ ຂຶ້ນຜູ້ດຽວພັດບໍ່ມີຜູ້ຈັບຊ່ອຍ. ໄດ້ເອົາສະຫວ່ານຍິງເອົາ ມັນຈັ່ງແໜ້ນຄັກ. ແມ່ຕູ້ຄຳເພິ່ນກະມີໝູ່ຫຼາຍເດ້ພີ່ນ້ອງເນາະ. ເຮືອນຫຼັງນີ້ເພິ່ນກະໃກ້ຊິເຮັດ ກຳລັງຊິເຮັດ ຕັ້ງເສົາຫຍັງຮຽບຮ້ອຍເນາະ ເພິ່ນກໍ່ແອວ. ຫຼັງນັ້ນອີກກະແມ່ນ ທາງພຸ້ນກະຊິເປັນປ້າຍຂາວໆ ນີ້ກະເປັນແບບທີ່ດິນເຈົ້າຂອງດິນເພິ່ນເນາະ ເພິ່ນກະຢູ່ໃນຫັ້ນເລີຍ ຍາມເວັນ. ອັນນີ້ກະຫຼັງທີສອງແລ້ວພີ່ນ້ອງ ເພິ່ນປຸກພ້ອມກັນເລີຍເດ້ນີ້. ຫຼັງໂຕນັ້ນກະແມ່ນເນາະ ຊິມີໝູ່ແລ້ວ. ໂຕນີ້ກະກຳລັງຂຸດຫຼຸມ ເພິ່ນຊິຕຽມຕັ້ງເສົາເນາະ. ມີໝູ່ຫຼາຍ ແມ່ຕູ້ຄຳເພິ່ນກະພີ່ນ້ອງ. ທາງລຸ່ມພຸ້ນກະຊິເປັນສວນຢາງເຂົາເຈົ້າເນາະ ສວນຢາງແບບເພິ່ນເຮັດແຕ່ດົນໆແລ້ວແຫຼະ. ກະມີໝູ່ຫຼາຍ ທາງນັ້ນກະເລີ່ມຕັ້ງເສົາເຮືອນແຫຼະ. ຖືວ່າຄັກເນາະ ເປັນໝູ່ບ້ານໃຫຍ່ຕໍ່ໄປກະພີ່ນ້ອງ ມີໝູ່ຄູ່ຫຼາຍຫັ້ນນະ. ສຳລັບຜູ້ເຖົ້າເນາະ ເພິ່ນກະຢ້ານແຫຼະພີ່ນ້ອງ ຢູ່ ຖ້າບໍ່ມີໝູ່ກະ ແຕ່ວ່າອັນນີ້ໝູ່ຄູ່ຫຼາຍ ແລ້ວກະທາງໄປມາກະສະດວກຫັ້ນນະເນາະ. ໄຟອີ່ຫຍັງເພິ່ນກະເອົາລົງມາລຽບຮ້ອຍແລ້ວ. ອັນນີ້ເພິ່ນຫາກະເອົາລົງມື້ນີ້ເລີຍເນາະ ສອງສາຍເພິ່ນຕໍ່ລົງມາ. ອັນນີ້ຊິໃກ້ເຮືອນແມ່ຕູ້ຄຳ ສາຍໄຟເນາະ ເພິ່ນເນັ່ງເຂົ້າມາໃຫ້ລຽບຮ້ອຍ. ມີແຕ່ມີເງິນລົງເລີຍ ສຳລັບຜູ້ມາຢູ່ກະ ລ້າງຖ້ວຍ ລ້າງຖ້ວຍບໍ່? ກ່ອນຊິເມືອກະລ້າງຖ້ວຍກ່ອນ ເພິ່ນວ່າພີ່ນ້ອງ ທຳຄວາມສະອາດ ເພາະວ່າເພິ່ນເປັ່ງນ້ຳໄວ້ລຽບຮ້ອຍເດ້ເນາະ. ສອງຖັງພຸ້ນພີ່ນ້ອງ ຊ່ຳຊິລ້າງ ນ້ຳມັນ ນ້ຳກະຍາມບາດຂຸ້ນບາດໃສເນາະ ຄືເປັນແນວໃດ? ຫຶ ລ້າງໂລດເລີຍ ເພາະວ່າມັນເປັນນ້ຳບາດານເນາະພີ່ນ້ອງ ກະຊິປະມານນີ້ແຫຼະ. ບາງທີກະຂຸ້ນ ບາງທີກະໃສ ມັນກະຊິເປັນສີແບບນີ້. ເພິ່ນລ້າງຖ້ວຍກ່ອນຈັ່ງກັບບ້ານ. ຊີ້ນແຫ້ງແລ້ວບໍ່ ຊີ້ນນະ? ແຫ້ງຢູ່. ເອີ ເອົາລົງມາຢູ່ບໍ່? ຂ້ອຍອັນເອົາລົງມາໄດ້ແຕ່ອັນໜຶ່ງ ອັນໜຶ່ງເອົາລົງບໍ່ໄດ້. ຢູ່ໃນບໍ່ຈະ? ມັນອັນ ຕາກຊີ້ນແດດດຽວໃຫ້ເພິ່ນພີ່ນ້ອງເອີຍ ຊີ້ນໝູ ແລ້ວກະເອົາມາຕາກເຮັດເປັນຊີ້ນແດດດຽວ ໄວ້ໃຫ້ຊ່າງເພິ່ນປີ້ງກິນຍາມເຊົ້າຍາມທ່ຽງກະໄດ້. ອີ່ມເຂົ້າເນາະ ກິນຜູ້ລະສອງສາມຕອນກະແມ່ນແຊບ. ລົງມາແລ້ວພີ່ນ້ອງ ບາດນີ້ເນາະ ເພາະວ່າຄ່ຳແລ້ວ. ຕິດໂຕ ຕິດໂຕນີ້ຮຽບຮ້ອຍເນາະ ປະມານມື້ອື່ນພຸ້ນແຫຼະພີ່ນ້ອງເອີຍ. ຂ້າງນັ້ນກະ ເພິ່ນກະເຮັດມື້ລະຂ້າງ ມື້ລະຂ້າງໄປເນາະ. ທ້ອງຟ້າຄ່ຳແລ້ວພີ່ນ້ອງເອີຍ ຕາເວັນຕົກດິນແລ້ວບາດນີ້. ຮຽບຮ້ອຍ ຮຽບຮ້ອຍ ຍັງແຕ່ຂ້າງນີ້ເນາະ ຂາສັ່ນເລີຍ. ຂ້າງນີ້ກັບມື້ອື່ນ ໄປ ເອົາເສົາລົງ ມື້ອື່ນຈັ່ງລົງມືໃໝ່ພີ່ນ້ອງເອີຍ. ເພິ່ນກໍໄດ້ ຈັ່ງໃດກັນເນາະ. ຈັ່ງໃດກໍມື້ອື່ນພຸ້ນແຫຼະພີ່ນ້ອງ ຈັ່ງວ່າກັນໃໝ່ເນາະ. ມີແຕ່ວ່ານ້ອງລາຕີກະຊິຂໍຈົບຄລິບກ່ອນເດີພີ່ນ້ອງເດີ. ຖ້າພົບພໍ້ຄລິບໜ້າເນາະ ໂດຍຈາກຄລິບນີ້ລາໄປກ່ອນເດີພີ່ນ້ອງເດີ. ຂໍກ່າວຄຳວ່າສະບາຍດີ ສະບາຍດີ.